ສະບາຍດີທຸກຄົນເນາະ ມາເຈີກັນອີກແລ້ວກັບສາວລາວໃນຝຣັ່ງເສດທຸກຄົນ. ມື້ນີ້ສາວຕິກ ຕອນນີ້ສາວຕິກຢູ່ສະເປນ ທຸກຄົນ ມາຊື້ອາຫານ ຄືວ່າແຫຼະ ທຸກໆເດືອນ ຕົ້ນເດືອນຈັ່ງຊີ້ນະ ສາວຕິກກໍຊິມາຊື້ອາຫານຢູ່ພີ້ ຢູ່ສະເປນ ເພາະວ່າມັນລາຄາຖືກແດ່. ແຕ່ຊຸມື້ນີ້ບໍ່ໄດ້ຖືກຫຼາຍຄືແຕ່ກ່ອນລະທຸກຄົນ. ຊຸມື້ນີ້ລາຄາມັນແບບຢາກຄືກັນແດ່ລະ ແຕ່ມັນກໍແບບເຮົາຕ້ອງໄດ້ເລືອກຈັ່ງຊີ້ນະ. ບາງຢ່າງກໍຢູ່ຝຣັ່ງເສດແພງ ບາງຢ່າງຢູ່ສະເປນຖືກຈັ່ງຊີ້ນະ. ແບບສ່ວນຫຼາຍທີ່ສາວຕິກ ມື້ນີ້ສາວຕິກມາຊື້ເຂົ້າລະທຸກຄົນ. ເຂົ້າທີ່ສາວຕິກກິນລະ ເມື່ອກ່ອນສາວຕິກກິນອັນຍີ່ຫໍ້ໜຶ່ງ ແຕ່ຕອນນີ້ສາວຕິກປ່ຽນມາກິນຍີ່ຫໍ້ອັນເຂົ້າໄທລະທຸກຄົນ. ແລ້ວບັດນີ້ສາວຕິກກໍເລີຍໄດ້ມາຊື້ຢູ່ພີ້ຕະຫຼອດ ເພາະວ່າມັນກິນແລ້ວມັນມັກ ສາວຕິກມັກກິນມັນຫອມຈັ່ງຊີ້ນະ ກໍເລີຍມາຊື້ຢູ່ພີ້ຕະຫຼອດ. ມາຢູ່ນີ້ມາຊື້ແຕ່ໝູ ໄກ່ ແລ້ວກະເຂົ້າ ຫັ້ນແຫຼະ ມາຊື້ແບບສະຕັອກໄວ້ຊີ້ນະ. ເຂົ້າສາວຕິກກໍຊິຊື້ແບບວ່າເປັນສະຕັອກໄວ້ປະມານຈັກ 5 ໂລບໍ 5 ໂລ ເຂົາເຈົ້າຂາຍເປັນອັນແພັກລະກິໂລນະທຸກຄົນ. 5 ໂລ 1 ເດືອນ ແຕ່ກໍບໍ່ໝົດ ເພາະວ່າເຮົາກໍບໍ່ໄດ້ກິນແຕ່ເຂົ້າທຸກມື້ນະຊີ້ທຸກຄົນ. ບາງທີກໍກິນເຟຣນຟາຍ ກິນເສັ້ນ ເດັກນ້ອຍແຮ່ງຫາກິນປັດ ອີ່ຫຍັງອະຍຸອະຍະ. ສ່ວນຫຼາຍຄືລະຝຣັ່ງເຂົາເຈົ້າບໍ່ໄດ້ກິນເຂົ້າເປັນອັນ ເຂົ້າລະບໍ່ໄດ້ຢູ່ຕະຫຼອດຊັ້ນຊະ ບໍ່ໄດ້ຢູ່ກັບອັນຄາບ. ຖ້າຄົນລາວ ຖ້າກິນເຂົ້າບໍ່ມີເຂົ້າລະມັນບໍ່ຄຸ້ມຈັ່ງຊີ້ແມ່ນບໍ່? ແຕ່ວ່າຝຣັ່ງເຂົາເຈົ້າ ສົມມຸດກິນສະເຕັກຈັ່ງຊີ້ ກິນສະເຕັກກັບສະຫຼັດແລ້ວກໍແລ້ວເລີຍຈັ່ງຊີ້ນະທຸກຄົນ. ຫັ້ນແຫຼະ ກໍເລີຍ ມື້ນີ້ອາກາດດີທຸກຄົນ. ມື້ເຊົ້ານີ້ສາວຕິກໄປຮຽນຂັບລົດ ມື້ນີ້ເປັນອັນຊົ່ວໂມງທີ 15 ທຸກຄົນ ທີ່ສາວຕິກໄປຮຽນ ກໍຖືມື້ນີ້ບໍ່ມີຫຍັງໃຫ້ຕິ. ມື້ນີ້ສາວຕິກກໍຂັບໄປທຳມະດາ. ສາວຕິກຖາມວ່າ ເຈົ້າບໍ່ມີນິວ ເຈົ້າບໍ່ມີອີ່ຫຍັງ ບໍ່ມີຂ່າວໆກ່ຽວກັບມື້ທີ່ໄປສອບເສັງບໍ່? ສາວລາວວ່າຍັງບໍ່ມີເທື່ອ. ອາທິດໜ້າສາວຕິກຊິໄປສອບ ບໍ່ແມ່ນສອບ ອາທິດໜ້າສາວຕິກຊິໂຈະ ສາວຕິກຊິຢຸດຮຽນວ່າຊັ້ນຊະ. ເພາະວ່າອາທິດແລ້ວສາວຕິກກໍຢຸດຮຽນຄືກັນທຸກຄົນ. ອາທິດແລ້ວສາວຕິກກໍຢຸດຮຽນ 1 ອາທິດ ແລ້ວກໍອາທິດນີ້ຄື ແລ້ວກໍມື້ຮື ຫັ້ນແຫຼະ ເພາະວ່າເບື່ອລະເດ້ ເບື່ອຖ້າເບື່ອຮຽນລະ. ເພາະກໍໂອເຄ ເຮົາໝັ້ນໃຈວ່າເຮົາຂັບລົດເປັນລະຊີ້ນະ. ຊຸມື້ນີ້ກໍເລີຍບໍ່ໄດ້ມີແບບ ບໍ່ໄດ້ມີສະເຕຣສຫຼາຍ. ເມື່ອກ່ອນສາວຕິກມີຄິດຫຼາຍ ຢ້ານຈັ່ງຊັ້ນຈັ່ງຊີ້ ຊຸມື້ນີ້ສະບາຍ. ມື້ເຊົ້າຄືກັນ ບໍ່ມີຄຳເວົ້າລະ. ມື້ເຊົ້າກໍໄປຮຽນຂັບທຳມະດາແຫຼະທຸກຄົນ ໄປຮຽນຂັບ ໄປຂັບ ໄປອັນເທຣນນິງວ່າຊັ້ນ ໄປຝຶກວ່າຊັ້ນ ຝຶກຂັບ ເຮັດທຸກຢ່າງມື້ເຊົ້ານີ້ ຮຽນເບິ່ງ ຮຽນທຸກຢ່າງ. ແລ້ວກໍສາວຕິກຈອດລົດໄດ້ແລ້ວ ຈອດລົດຢູ່ພາກຄິງລະທຸກຄົນ. ທຳອິດບໍ່ໄດ້ ນ້ອຍໂພດ ສາວຕິກກໍຫົວໄປໃສໄປໃສຊີ້ນະ ຫັ້ນລະ. ສາວຕິກນັ່ງຢູ່ໃນລົດຖ້າເຄວິນສູບຢາຄືເກົ່າ. ອາກາດດີ ມື້ເຊົ້າໜາວແທ້ໜາວວ່າ. ອັນເບິ່ງ ຖ້າທຸກຄົນເບິ່ງ ເຫັນບໍ່ທາງຫຼັງທຸກຄົນ ມັນມີຄົນຫຼາຍ ສາວຕິກບໍ່ເຮັດຄລິບວິດີໂອ. ຕົ້ນໄມ້ລະ ຕົ້ນໄມ້ນີ້ ເຫັນບໍ່? ຕົ້ນໄມ້ມັນກໍເປັນສີແດງງາມໆລະເດ້. ມັນ ຍາມນີ້ມັນເປັນອັນ ຄືວ່າລະ ຕົ້ນໄມ້ປ່ຽນສີລະທຸກຄົນ. ກໍຄືດົນເນາະ ທີ່ສາວຕິກບໍ່ໄດ້ເຮັດຄລິບລົງກໍຊີ້ນະ. ບາດນີ້ ເພາະວ່າ 2 ອາທິດທີ່ຢູ່ກັບລູກ ສາວຕິກບໍ່ມີເວລາເຮັດທຸກຄົນ ກໍເລີຍວ່າເຮັດແຕ່ຄລິບສັ້ນລົງ. ສາວຕິກມັນຮູ້ສຶກວ່າມ່ວນສະໜຸກກັບທຸກຄົນ ຕັດຄລິບສັ້ນເວົ້າໄວ. ສາວຕິກເປັນຄົນເວົ້າໄວເນາະ ເວົ້າໄວແລ້ວກໍເວົ້າໄວ ແລ້ວກໍໄປບວກກັບສາວຕິກໄປຕັດຕໍ່ ສາວຕິກກໍເລັ່ງເຮັດມັນໄວຊີ້ນະ ກໍແຮງເວົ້າໄວ ແຕ່ກໍຕະຫຼົກຄືກັນ ມັນມ່ວນ ມັນຕະຫຼົກ. ສາວຕິກມັກຕັດຕໍ່ຊີ້ນະທຸກຄົນ. ແຕ່ຊຸມື້ນີ້ລູກກັບໄປໂຮງຮຽນ ສາວຕິກກໍຊິກັບມາອັນ ມາລົມທຸກຄົນຄືເກົ່າເນາະ. ບັດນີ້ສາວຕິກຊິປ່ຽນໂໝດ ຊິມາລົມເວົ້າເລື່ອງໃຫ້ທຸກຄົນຟັງ ຊິມາລົມເວົ້າຂວັນ ນິນທາຄົນໃຫ້ທຸກຄົນຟັງ ປ່ຽນສະໄຕລ໌ ຫັ້ນແຫຼະ. ແຕ່ກໍສ່ວນ ແລ້ວກໍບໍ່ຮູ້ ແຕ່ກໍແບບຍັງເຮັດແຜນບໍ່ອອກນະ ຕ້ອງມີແຜນທຸກຄົນ ເພາະວ່າເຮົາມີລູກ ເຮົາມີຜົວຊີ້ນະ ແລ້ວກໍມີຫຼາຍຢ່າງເຮັດຊີ້ນະ. ຊິເຮັດຄລິບກໍບໍ່ແມ່ນຂອງງ່າຍ ກ່ອນຊິໄດ້ເຮັດຄລິບຊີ້ ບາງທີຫັ້ນລູກຢູ່ ເຮົາເຮັດຄລິບກໍບໍ່ໄດ້ ມັນວຸ່ນວາຍຊີ້ນະ ມັນວຸ່ນວາຍຈັ່ງຊັ້ນຈັ່ງຊີ້. ຢູ່ໃນບ້ານແຮ່ງຮ້າຍ ລູກບາງທີກໍແກະເສື້ອຜ້າ ໂອ້ຍ ສາວຕິກລະບໍ່ຢາກອັນນັ້ນລະ. ເວລາລູກແກະເສື້ອຜ້າ ສາວຕິກສ່ວນຫຼາຍລະ ສາວຕິກຊິພະຍາຍາມຊີ້ນະ ພະຍາຍາມບໍ່ເອົາລູກເຂົ້າມາໃນກອງຫຍັງຫຍັງຊີ້ນະ. ຄືວ່າຢູ່ໃນບ້ານເຮົາຄວາມເປັນສ່ວນຕົວ. ບັດນີ້ກໍສາວຕິກກໍເລີຍ ໂອເຄ ຄລິບຍາວ ສາວຕິກຊິມາເຮັດຄລິບແບບເລົ່າເລື່ອງແບບມື້ນີ້ຄືກັນ. ມື້ນີ້ສາວຕິກຢູ່ຄົນດຽວ ຢູ່ກັບຜົວ ຜົວສູບຢານອກ ແຕ່ວ່າຫັ້ນກໍຖືວ່າຢູ່ຄົນດຽວແລ້ວວ່າຊັ້ນຊະ ກໍມາເວົ້າແບບໆໆແບບນີ້ນະ. ແຕ່ວ່າມື້ໃດທີ່ພາລູກໄປທ່ຽວ ໄປທ່ຽວບ່ອນນັ້ນບ່ອນນີ້ ສາວຕິກຊິບໍ່ໄດ້ມາເຮັດຄລິບວິດີໂອດອກ ເພາະວ່າອັນ ມັນ ເຮົາບໍ່ໄດ້ ມັນຕ້ອງໄດ້ຈັບມືລູກຊີ້ນະ ອັນຕະລາຍທຸກຄົນ. ມື້ເຊົ້ານີ້ກ່ອນທີ່ສາວຕິກຊິໄປຮຽນຂັບລົດທຸກຄົນ ສາວຕິກກໍມານັ່ງຖ້າຢູ່ຫັ້ນທຳມະດາ ມານັ່ງຖ້າຢູ່ຫັ້ນນະ ເພາະວ່າມັນກ່ອນຊິຮອດ 10 ໂມງເນາະ 10 ໂມງຍັງ 10 ສາວຕິກກໍມານັ່ງດອກ. ແລ້ວມີຄົນໜຶ່ງລະ ຮູ້ສຶກແປກ ສາວຕິກຮູ້ສຶກແປກໆ ອັນແບບໜ້າແບບຄືຄົນແບບອັນແຂກຊີ້ນະທຸກຄົນ ມາກັບອັນໂທທີເນັດ ຂີ່ລົດກາຍບ້ານສາວຕິກໄປເບິ່ງ ເບິ່ງ ເບິ່ງ ກວດເບິ່ງ ແລ້ວມັນນັ້ນລະກັບມາ ສາວຕິກກໍເບິ່ງໜ້າ ສາວຕິກເບິ່ງຕາເລີຍ. ສາວຕິກກໍເວົ້າສູ່ຜົວຟັງ ແປກ ໜ້າຈະເປັນຄົນມາຊອກລັກອີ່ຫຍັງ ເຂົາມາເບິ່ງ ມາເບິ່ງ ແລ້ວກໍມາຊອກລັກ. ເປັນຕາຢ້ານທຸກຄົນ ຊຸມື້ນີ້ຢູ່ຍາກຂຶ້ນທຸກມື້ທຸກມື້ເນາະ ບໍ່ວ່າຢູ່ໃສທຸກຄົນ. ຂ່າວຢູ່ປະເທດລາວຄືກັນ ສາວຕິກກະ ຕັ້ງແຕ່ທີ່ສາວຕິກກັບໄປລາວແລ້ວ ສາວຕິກກັບມາແລ້ວທຸກຄົນ ສາວຕິກໄປອັນ follow ຫຼືວ່າໄປຕິດຕາມອັນເພຈຢູ່ເຟສບຸກລະ ເພຈຄົນລາວທີ່ເຂົາເຈົ້າມາແຊເນາະ ສ່ວນຫຼາຍກໍຄືເກົ່າຫັ້ນລະ ຄືວ່າຢູ່ປະເທດລາວເຮົາມີຂ່າວຫຍັງ ມັນສ່ວນຫຼາຍມັນບໍ່ອອກທີວີຊີ້ນະ ເຮົາກໍຕ້ອງໄດ້ຕິດຕາມຂ່າວຢູ່ເຟສບຸກວ່າຊີ້ນະທຸກຄົນ. ສ່ວນນີ້ຊຸມື້ນີ້ສາວຕິກກໍຕິດຕາມຂ່າວອັນຄົນລາວ ຈາກເພຈຄົນລາວຊັ້ນຊະ ແລ້ວກໍເລີຍມີ ເປັນຕາຢ້ານເນາະ ເປັນຕາຢ້ານອີ່ຫຼີທຸກຄົນ ເປັນຕາຢ້ານກໍເປັນຕາຢ້ານນະ ກໍທົ່ວໂລກເລີຍວ່າຊັ້ນຊະ. ຕອນນີ້ລະບໍ່ມີຫຍັງ ບໍ່ມີບ່ອນໃດປອດໄພ ທຸກບ່ອນກໍຄືອັນຕະລາຍໝົດວ່າຊັ້ນຊະ. ກໍຢູ່ຍາກຂຶ້ນທຸກມື້ເນາະ ໂລກເຮົາຊຸມື້ນີ້ ອັນຕະລາຍແທ້ວ່າ ຫັ້ນແຫຼະ. ຖ້າເຮົາຊິບໍ່ສົນໃຈຫຍັງ ປົກກະຕິສາວຕິກເປັນຄົນທີ່ບໍ່ສົນໃຈຫຍັງຊີ້ ບໍ່ສົນໃຈ ບໍ່ຢາກເບິ່ງຂ່າວຫຍັງ ແຕ່ວ່າບາງທີເຮົາກໍເບິ່ງໄວ້ກໍດີຊີ້ນະ ມັນກໍສຳຄັນ. ແຕ່ຖ້າມາເບິ່ງແລ້ວກໍຄິດຫຼາຍ ສາວຕິກຈະເປັນຄົນຄິດຫຼາຍ ມາເປັນ ເບິ່ງແລ້ວກໍມາຄິດຈັ່ງຊັ້ນຈັ່ງຊີ້ ຄິດຫຼາຍ ໂອ້ຍ ເຈັບຫົວເຈັບເສັ້ນ ຄືຄົນບ້ານັ້ນແຫຼະທຸກຄົນເອີຍ. ເຫັນບໍ່ ຮ້ອນຊິຕາຍແລ້ວ ຮ້ອນແທ້ນະ. ມື້ເຊົ້າສາວຕິກກໍໃສ່ເສື້ອຄຸມດີດະ ໃສ່ເສື້ອຄຸມໜາວດີດະ. ມື້ເຊົ້າ monitrice ສາວຕິກເວົ້າບໍ່ໄດ້ຄຳນີ້ monitrice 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 moniteur ເປັນຜູ້ຊາຍ monitrice ເປັນຜູ້ຍິງ ຄົນສອນຂັບລົດ. ສາວຕິກລະເວົ້າບໍ່ໄດ້ ເວົ້າລະຊາບລະ ທຸກໆເທື່ອ ອັນນີ້ແຫຼະ ຕອນນີ້ເປັນບັນຫາສາວຕິກ ສາວຕິກຮູ້ຄຳເວົ້າວ່າຊິເວົ້າຫຍັງ ແຕ່ເວລາບາງທີລະມັນແມ່ນຕົວ R ຕົວ R ທຸກຄົນ ເວລາຕົວ R ອັນນີ້ເນາະ trice ມັນມີຕົວ T ກັບຕົວ R ມັນຢູ່ນຳກັນລະມັນຕ້ອງໄດ້ຊີ້ລະ ສາວຕິກຍາກຫົວ. ມື້ເຊົ້ານີ້ອັນ ຫຼັງຈາກຮຽນຂັບລົດ ຈອດສອງບ່ອນທຳອິດ ຮຽນອັນຫຍັງວະ ຮຽນແລ້ວກໍ parking ເນາະ ຈອດລົດ ແລ້ວກໍເອົາສາວຕິກຈອດໄດ້. ຫຼັງຈາກນັ້ນລາວກໍເບິ່ງອັນຕົວເລກອັນ ແລ້ວລາວກໍຖາມສາວຕິກ ຄຳຖາມສາວຕິກຕອບໄດ້ໝົດ ຄຳຖາມທີໜຶ່ງ. ຄຳຖາມທີສອງ ຄຳຖາມທີສອງ ສາວຕິກອັນຕອບໄດ້ແຕ່ອັນຫຍັງວະ ຕອບໄດ້ແຕ່ vérifier vérifier ໂອ້ຍ ອັນກວດສອບລະທຸກຄົນ. ມັນມີສາມຄຳຖາມກ່ອນໃນມື້ທີ່ເຮົາຊິສອບເສັງກັນ. ໜຶ່ງ ຄຳຖາມແບບອັນກ່ຽວກັບຢູ່ໃນລົດ ແລ້ວກໍສອງ ຄຳຖາມນອກລົດ intérieur ທາງໃນ extérieur ທາງນອກ ແລ້ວກໍມີມັນເປັນຄຳຖາມ secours ກໍຄືຄຳຖາມກ່ຽວກັບການອັນ secours ວ່າຊັ້ນຊະ ການອັນ ການພະຍາບານ. ຫັ້ນແຫຼະ ແລ້ວມື້ເຊົ້າລະສາວຕິກອັນຕອບບໍ່ໄດ້ອັນ extérieur ກໍຖືວ່າທາງນອກ ສາວຕິກວ່າ ອັນນີ້ບໍ່ໄດ້ ອັນນີ້ຍາກໂພດ ຄຳເວົ້າຍາກໂພດຊີ້ນະ ແລ້ວກໍຫົວຢູ່ ກໍແທ້ວ່າມັນມີຫຼາຍຄຳທີ່ເວົ້າຍາກໆຊີ້ນະ ເຮົາກໍ ສາວຕິກກໍບໍ່ເວົ້າຊີ້. ກໍຄືອີກຢ່າງໜຶ່ງທຸກຄົນ ຕອນນີ້ YouTube ສາວຕິກລະ ເຂົາເຈົ້າກຳລັງກວດສອບ ປະເທດວ່າລະ partner YouTube ລະ ເຂົາເຈົ້າມາລົບຄລິບສາວຕິກກ່ຽວກັບຄລິບທີ່ເວົ້າກ່ຽວກັບບໍ່ດີ. ດູຊິ ຂ້ອຍມີຄລິບໜຶ່ງລະ ຂ້ອຍອັນ ຄລິບວິດີໂອຢູ່ YouTube ແລ້ວຕອນນີ້ເຂົາມາ delete ຂອງຂ້ອຍ ບໍ່ແມ່ນ delete ເຂົາມາບລັອກ ບໍ່ໃຫ້ຂ້ອຍເອົາເງິນຈາກຄລິບນີ້. ມີສອງຄລິບ ອາທິດນີ້ມີສອງຄລິບລະທີ່ເຂົາມາກວດສອບ je sais pas maybe ຢູ່ໃນຄລິບເວົ້າຫຍັງບໍ່ດີ. ໜຶ່ງ ຄລິບທີໜຶ່ງກໍຄືຄລິບທີ່ອັນ ອີ່ຫຍັງວະ ຂ້ອຍຂຽນກ່ຽວກັບຝຣັ່ງເສດນະ ຂ້ອຍວ່າຝຣັ່ງເສດ plus dangereux. Il a son chien. ຫັ້ນແຫຼະ ຄລິບໜຶ່ງສາວຕິກເຮັດຄລິບກ່ຽວກັບ ໂອເຄ ຊຸມື້ນີ້ອັນຕະລາຍຊີ້ນະ ແລ້ວຄລິບໜຶ່ງຫັ້ນ ອັນ ສາວຕິກອັນຂຽນອັນນັ້ນນະທຸກຄົນ ຂຽນອັນຫົວຂໍ້ຄລິບນະ ຂຽນອັນ cover ເນາະ cover ວິດີໂອນະ ຮູບອັນ ໃຫ້ມັນເປັນຕາສົນໃຈ. ສາວຕິກວ່າອັນ ຝຣັ່ງເສດກຽມຕົວອັນລົບສົງຄາມ ວ່າຊີ້ນະທຸກຄົນ ເຂົາເຈົ້າລະມາລົບ ມາອັນນັ້ນ ແນະນຳສາວຕິກວ່າສາວຕິກບໍ່ສາມາດອັນເປີດສ້າງລາຍໄດ້ຈາກຄລິບນີ້ໄດ້ຊີ້. ຍາກ ຊຸມື້ນີ້ວຸ່ນວາຍແທ້ວ່າ ໃສ່ນ້ຳມັນ. Attends, c'est quoi ? Il y a un mec devant. Il y a quelqu'un devant. ໃສ່ນ້ຳມັນ ຢູ່ໃສລາຄານ້ຳມັນ? C'est le manteau, ça ira mieux avec ça. ອູ້ ລາຄານ້ຳມັນ. À la machine après. ບໍ່ເຫັນນະ ພຸ້ນ ມື້ນີ້ລາຄາອັນ ໂອ້ ເຫັນບໍ່ ມື້ນັ້ນສາວຕິກໄປທ່ຽວພຸ້ນ ໄປພາລູກໄປທ່ຽວຢູ່ອັນ ຢູ່ໃນຝຣັ່ງເສດ ແລ້ວມັນອັນ 1 ຢູໂຣ ເກືອບ 2 ຢູໂຣ 1 ຢູໂຣ 80 ປາຍ ແຕ່ຢູ່ນີ້ 1 ຢູໂຣ 2 ເກືອບ 3 1 ຢູໂຣ 3 ວ່າຊັ້ນຊະ. ຖືວ່າຖືກຫຼາຍກວ່າທຸກຄົນ ຖືກກັບຮອດອັນເກືອບ 50 ເຊັນ. ແຕ່ຄືວ່າເນາະ ຂີ່ລົດໄປໄກທີລະມໍ່ໆ ເພາະສາວຕິກໂຊກດີຢູ່ນີ້ຢູ່ມໍ່. ເຮົາຊິໄປ stop ຢູ່ Leclerc ໜ້ອຍໜຶ່ງ ຊິໄປຊື້ ມື້ນີ້ຊື້ອາຫານເຂົ້າບ້ານ. ອັນເນີ້ຍ ມື້ສາຍຊິຕິນກິນຕຳແຊບໆ. ຜົມກຳລັງຍາວ ເດັກນ້ອຍໄປໂຮງຮຽນມື້ນີ້ 2 ອາທິດເຈັບເສັ້ນເນາະ ໄດ້ວະ. ແຕ່ກໍໄວ ຕອນນີ້ກໍເບິ່ງ 12 ໂມງແລ້ວ ໄວໆ ເວລາຜ່ານໄປໄວໆ. ຂົາເຈົ້າຫຍັງວ່າ ເຂົາຈະຫຍັງເສ 30 ຢູໂຣເສກວ່າ. ພາສາສະເປນອ່ານບໍ່ໄດ້. Regalamos 30 euros. ຈ່າຍ 30 ຢູໂຣເສກວ່າ ເກີນ 30 ຢູໂຣຕ້ອງຈ່າຍບັດເອົາເລີຍກວ່າ. Regalamo Regalamo ບໍ່ຮູ້. ຮອດ ມື້ເຊົ້າໜາວໜ້ອຍໜຶ່ງເນາະ. 10 degrés ce matin. ມື້ເຊົ້າ 10 ດີກຣີວ່າ ຕອນນີ້ລະ ຕອນນີ້ 20 ແລ້ວຕິເບາະ ຮ້ອນແລ້ວເດ້. ແຕ່ວ່າກໍຄືວ່າ ຖ້າເຮົາຢູ່ໃນແສງແດດລະມັນຮ້ອນ ຖ້າຢູ່ຮົ່ມຈັ່ງຊີ້ມັນກໍບໍ່ຮ້ອນຈັ່ງຊີ້. ຄລິບນີ້ເອົາຝອຍຊື່ໆ ແຕ່ປານນີ້ຊິພະຍາຍາມເຮັດຄລິບຍາວ ຕອນແລງຄືກັນ ຊິເຮັດຄລິບເວົ້າສູ່ທຸກຄົນຟັງ. ເສັດກວ່າ 15 degrés. ເອົາບໍ່? 15 ດີກຣີ ແຕ່ວ່າມັນຮ້ອນ ເພາະວ່າສາວຕິກຢູ່ແສງແດດເມື່ອກີ້ແລ້ວ ແຕ່ວ່າຖ້າຢູ່ບ່ອນຮົ່ມມັນກໍສົດຊື່ນນະຊິ ມັນກໍເຢັນນະຊິນະ. ຖ້າເບິ່ງລຸ້ນນຳກັນ ສາວຕິກຊິໄດ້ສອບເສັງໃບຂັບຂີ່ອັນເດືອນ 12 ບໍ່ທຸກຄົນ? ຖ້າວ່າຊິໄດ້ສອບເສັງເດືອນ 12 ໝາຍຄວາມວ່າມັນຕ້ອງອັນ ກ່ອນວ່າກອງອັນໂນແອນ ວ່າກອງໂນແອນເປັນວັນທີ 20 ເລີ່ມວັນທີ 20 ເດືອນ 12 ໄປທຸກຄົນ.